ຫຼັງຈາກເຮົາຕາກໄປ 3 ມື້ເນາະ 3 ວັນນະຄັບ ຕາກໄປ 3 ມື້ໄດ້ປະມານນີ້ແຫຼະພີ່ນ້ອງເນາະ ຈະອອກມາໜ້າຕາປະມານນີ້ນະ ກອບໝົດເລີຍພີ່ນ້ອງ ຫອມໆ ຫອມແຮງ ຫອມໃບຊາ ອັນທີ່ເປັນສີຂຽວໆນີ້ພີ່ນ້ອງ ມັນກະແຫ້ງແລ້ວເນາະ ເພາະວ່າມັນເປັນໃບທີ່ອ່ອນນະ ແຫ້ງກອບເລີຍນະ ຟັງສຽງນະ ສຽງກອບມາກເລີຍນະ ແຫ້ງກອບໆເລີຍນະ ບາດນີ້ເຮົາກໍຈະໄດ້ຫາເກັບໃສ່ຂວດໃສ່ຖົງຫຍັງເນາະ ມັດບໍ່ໃຫ້ລົມເຂົ້າ ເພື່ອມັນເກັບຄວາມຫອມ ຄວາມສົດນະ ຂອງໃບຊານະ ເວລາໄປຊົງກິນເນາະ ເຮົາກໍໄດ້ຂວດມາຂວດໜຶ່ງ ມາ ເຮົາປິດຝາໄວ້ ເຮົາເກັບໃສ່ເນາະ ເນາະ ເກັບໃສ່ຝາຮຽບຮ້ອຍ. ບາດເຮົາຕົ້ມນ້ຳຮ້ອນແລ້ວ ເຮົາກະມາຊົງກິນນະ ຫຼືວ່າຈະໃສ່ກະຕິກນະ ໃສ່ກະຕິກ ຫຼືວ່າເຮົາຈະໃສ່ກະຕິກນ້ຳຮ້ອນເນາະ ມາຊົງກິນນ້ຳຮ້ອນໆ ບາດນີ້ ເປັນຫຼາຍຢູ່ເດ້ນີ້ ເປັນຫຼາຍຢູ່ເດ້ນີ້ ເກືອບຈະເຕັມໝົດແລ້ວ ພໍດີເຕັມເລີຍ ພໍດີເຕັມ ກອບແຮງພີ່ນ້ອງ ຫອມ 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 ຟັງສຽງກອບໆ ກອບໆຢູ່. ນີ້ວັນເຮົາກໍຈະໄປຊົງເນາະ ຊົງໃສ່ນ້ຳຮ້ອນ ຕົ້ມນ້ຳຮ້ອນໃສ່ກະຕິກ ເກັບນ້ຳຮ້ອນ ແລ້ວກໍເອົາໃບຊານີ້ລົງໄປແຊ່ຈັກ 2-3 ນາທີ ກໍມາຊົງກິນໄດ້ເນາະ ນະ ປະມານນີ້ໜ້າຕາ. ບັດນີ້ເຮົາຈະໄປຊົງກິນນຳກັນພີ່ນ້ອງ ວ່າສີຈະອອກມາເປັນສີແບບໃດເນາະ. ຫຼັງຈາກເຮົາຕາກແຫ້ງແລ້ວເນາະ ແລ້ວກະປະມານນີ້ເນາະ ນີ້ຄືໃບຊານະ ຊາປ່າເດີ ເຮົາຈະຊົງເນາະ ຄືວ່າຜົມຈະຊອບກິນເປັນວັນໆເນາະ ແຕ່ລະມື້ກະກິນໄດ້ຫຼາຍເທື່ອ ຈະເອົາໃສ່ກະຕິກນ້ຳຮ້ອນນະຄັບ ໃສ່ກະຕິກນ້ຳຮ້ອນ ເພາະວ່າເກັບນ້ຳຮ້ອນໄດ້ຢູ່ 2-3 ມື້ພຸ້ນແຫຼະພີ່ນ້ອງ 3 ມື້ສະບາຍນະຄັບ ອັນແລກຜົມຕ້ອງຊົງເທື່ອໜຶ່ງ ກິນໄດ້ຮອດມື້ໜຶ່ງພຸ້ນລະພີ່ນ້ອງ ເກັບຄວາມຮ້ອນໄດ້ 2-3 ມື້ ແຕ່ຜົມກິນຢູ່ມື້ໜຶ່ງນະ ປະມານນີ້ເນາະ ນະ ປະມານນີ້ ກະເອົານ້ຳຮ້ອນໃສ່ບັດ ນ້ຳຮ້ອນທີ່ຜົມຕົ້ມໄວ້ເນາະ ຕົ້ມໄວ້ແລ້ວ ເວລາເຮົາຫິວເຮົາຢາກກະມາລິນໃສ່ຈອກໃສ່ແກ້ວກິນໄດ້ເລີຍ ເພາະວ່າອາກາດໜ້ານີ້ກະເລີ່ມຈະໜາວແລ້ວ ຕື່ນແຕ່ເຊົ້າໆ ເຮົາມາກິນນ້ຳຊາກະຮູ້ສຶກວ່າອົບອຸ່ນຮ່າງກາຍນະ ມີແຮງນະ. ກິນຊາກະມີລົດຊາດແບບໜຶ່ງເນາະ ເຮັດໃຫ້ຄົນເຮົາຊອບກິນຍາມມື້ເຊົ້າ ຮູ້ສຶກວ່າກິນແລ້ວສົດຊື່ນນະ ນ້ຳຊາ ຊາປ່ານະຄັບ. ນ້ຳກະປະມານຢູ່ 2 ລິດນະ 2 ລິດ ໃສ່ 2 ລິດ ກິນປະມານມື້ໜຶ່ງ ມື້ກວ່າໆນີ້ແຫຼະ ແຕ່ວ່າມື້ໜຶ່ງເຮົາກະພໍແລ້ວເນາະ ກະຖ່າຍນ້ຳໃໝ່ແລ້ວນະ ເຮົາກະຈະໄດ້ອັດຝາໄວ້ບັດນີ້ ອັດຝາໄວ້ ອັດຝາໄວ້ປະມານຈັກ 4-5 ນາທີ ກະມາລິນເບິ່ງເນາະ ປິດໄວ້ຈັກ 4-5 ນາທີກ່ອນເນາະ. ປະມານນີ້ເນາະ ນີ້ຄືຊາ ຊາປ່າເດີພີ່ນ້ອງ ສີສວຍງາມ ຫອມໆນະ ເໝາະຂະໜາດ ອາກາດໜາວໆ ເຂົ້າລະດູໜາວແລ້ວ ຈິບຊາຍາມມື້ເຊົ້າພີ່ນ້ອງ ຫອມໆ ສີກະງາມ ສີເຫຼືອງ ສີເຫຼືອງອ່ອນໆ ກະຄ່ອຍໆຈິບໄປນຳ ຄຸຍກັນໄປນຳຍາມມື້ເຊົ້າພີ່ນ້ອງ ຄົນມັກຊາເນາະພີ່ນ້ອງເນາະ ມາເດີ ມາຊິມນຳກັນ. ອັນນີ້ກະຊາບ່າວເສັງເຮັດເອງເນາະ ເຮັດເອງ ເຮັດເອງ ຊົງເອງ ກິນເອງເດີພີ່ນ້ອງ ມາໆ ມາຈິບຊານຳກັນ. ນີ້ ສີເຫຼືອງອ່ອນພີ່ນ້ອງ ຫອມຂະໜາດ ມາເດີ ມາເດີພີ່ນ້ອງ. ເອົາ ຄລິບນີ້ກະບ່າວເສັງຝາກສ່ຳນີ້ກ່ອນເນາະ ຈິບຊານຳກັນກ່ອນ ຂອບຄຸນຂອບໃຈຫຼາຍໆເດີ. ໃຫ້ກຳລັງໃຈບ່າວເສັງມານະຄັບ.